ກອງປະຊຸມສະຫຼຸບວຽກງານໄພພິບັດປະຈຳປີ 2024 ແລະ ວາງທິດທາງແຜນການປະຈຳປີ 2025 ໄດ້ຈັດຂຶ້ນໃນວັນທີ 25 ມິຖຸນາ 2025 ນີ້ ຢູ່ທີ່ຫ້ອງປະຊຸມເບີ 3 ຂອງເມືອງບໍລິຄັນ ແຂວງບໍລິຄຳໄຊ ໂດຍການເປັນປະທານຂອງທ່ານ ທອງໃບ ທອງໄຊ ຮັກສາການເຈົ້າເມືອງບໍລິຄັນ, ມີຄະນະກຳມະການຄວບຄຸມໄພພິບັດຂັ້ນເມືອງ ພ້ອມດ້ວຍອົງການປົກຄອງບ້ານເຂົ້າຮ່ວມ. ໃນກອງປະຊຸມ ທ່ານນາງ ຕຸນຄຳ ແກ່ນເບົາສະຫວ່າງ ກຳມະການພັກເມືອງ, ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ໄດ້ຂຶ້ນຜ່ານບົດສະຫຼຸບວຽກງານໄພພິບັດປະຈຳປີ 2024 ແລະ ທິດທາງແຜນການປີ 2025. ໄລຍະ 1 ປີຜ່ານມາ ໄດ້ມີໄພພິບັດເກີດຂຶ້ນ ເຊິ່ງໄດ້ສົ່ງຜົນກະທົບຕໍ່ຊີວິດ, ຊັບສິນຂອງປະຊາຊົນ, ຂອງລວມໝູ່ ແລະ ສ້າງຄວາມເສຍຫາຍຕໍ່ພື້ນຖານໂຄງລ່າງທາງດ້ານເສດຖະກິດສັງຄົມ ແລະ ສິ່ງແວດລ້ອມ. ໃນທົ່ວເມືອງບໍລິຄັນ ມີເນື້ອທີ່ທຳການຜະລິດຖືກຜົນກະທົບຈາກໄພທຳມະຊາດ, ໃນນັ້ນມີເນື້ອທີ່ນາ 40 ກວ່າເຮັກຕາ, ໄຮ່ 6 ເຮັກຕາ, ສວນມັນຕົ້ນ 30 ກວ່າເຮັກຕາ, ຄວາຍໜຶ່ງໂຕ, ໝູ 10 ໂຕ, ສັດປີກ 100 ກວ່າໂຕ, ລວມມູນຄ່າເສຍຫາຍ 2 ຕື້ກວ່າກີບ. ຈາກນັ້ນກອງປະຊຸມຍັງໄດ້ຜ່ານຂໍ້ຕົກລົງ ພ້ອມທັງຜ່ານແຜນການກະກຽມການຕອບໂຕ້ໄພພິບັດປະຈຳປີ 2025. ກອງປະຊຸມຄັ້ງນີ້ ຜູ້ເຂົ້າຮ່ວມຍັງໄດ້ພ້ອມກັນປະກອບຄຳເຫັນຕໍ່ກັບວຽກງານໄພພິບັດໃນໄລຍະຜ່ານມາ ແລະ ພ້ອມທັງຍົກໃຫ້ເຫັນດ້ານດີດ້ານອ່ອນ, ຂໍ້ຄົງຄ້າງ ທີ່ທາງຄະນະກຳມະການຈະໄດ້ພ້ອມກັນສືບຕໍ່ແກ້ໄຂໃຫ້ໄດ້ຮັບຜົນດີໃນຕໍ່ໜ້າ. ໃນຕອນທ້າຍກອງປະຊຸມ, ທ່ານ ທອງໃບ ທອງໄຊ ຮັກສາການເຈົ້າເມືອງບໍລິຄັນ ຍັງໄດ້ໂອ້ລົມ ໃຫ້ຄຳຄິດຄຳເຫັນ ແລະ ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຄະນະກຳມະການໄພພິບັດຂັ້ນເມືອງ ທີ່ໄດ້ເອົາໃຈໃສ່ກ່ຽວກັບວຽກງານໄພພິບັດໃນໄລຍະຜ່ານມາ ແລະ ທ່ານໄດ້ເນັ້ນໜັກໃຫ້ຄະນະກຳມະການຕ້ອງໄດ້ເອົາໃຈໃສ່ປະຕິບັດຕາມສິດພາລະບົດບາດຂອງຄະນະກຳມະການຄຸ້ມຄອງໄພພິບັດ, ເປັນເຈົ້າການປະສານສົມທົບກັບທຸກພາກສ່ວນທີ່ກ່ຽວຂ້ອງໃນການເຕືອນໄພ, ຮັບມືກັບໄພພິບັດ ໃຫ້ທັນກັບສະພາບການທີ່ຈະເກີດຂຶ້ນໃນຕໍ່ໜ້າ ໃຫ້ໄດ້ຮັບຜົນດີເທື່ອລະກ້າວ.